ອ້າວ ສະຫວັດດີ ສະບາຍດີ FC ໝົດທຸກຄົນ. ມື້ນີ້ ນີ້ ພີ່ນ້ອງເອີຍ ມື້ນີ້ໄດ້ແກງໝູ ພີ່ນ້ອງເອີຍ ແກງນ້ຳມັນໝູ ແລະກະໃສ່ເຫັດ ພີ່ນ້ອງເອີຍ. ເອົ້າ ອີແມ່ອະທິບາຍເບິ່ງ ອີແມ່ປາກບໍ່ເຂົ້າ ບ່າວຊຽນອະທິບາຍບໍ່ໄດ້ ນ້ຳມັນໝູກັບວ່າຜັກຂະປົນກັນກັບເຫັດຂາວ ນີ້ໂຕນີ້ແກງ. ນີ້ພີ່ນ້ອງເອີຍ ຍົກກ່ອນພີ່ນ້ອງ ຢ້ານ FC ບໍ່ເຫັນເນາະ. ຖ້ວຍໂຕນີ້ ຖ້ວຍໂຕນີ້ເຫຼືອມັນເຊົ້າ. ນີ້ພີ່ນ້ອງ ໂອ້ຍ ແນ່ດະກໍ ນີ້ພີ່ນ້ອງເອີຍ ສັກອີກຄຸນີ້ກໍໄດ້. ນີ້ໄດ້ແລ້ວເນາະ FC ເນາະ ນີ້ໄດ້ແລ້ວພີ່ນ້ອງ. ເອົາເອີ້ນແມ່. ມາເດີ ມາເດີ ລູກຫຼານກິນເຂົ້ານຳແມ່ເດີ. ອີແມ່ກໍບໍ່ຢາກສະບາຍປານໃດເນາະ ແຕ່ວ່າ ເປັນຫວັດ ແຕ່ວ່າດຽວນີ້ເພິ່ນລຸກກິນເຂົ້າແລ້ວເນາະ. ໃສ່ບ່ວງ ນີ້ ມາເດີ FC ມາທຸກຄົນ ມື້ນີ້ມາກິນເຂົ້ານຳບ່າວຊຽນເດີພີ່ນ້ອງເດີ. ແກງນ້ຳມັນໝູໃສ່ເຫັດພີ່ນ້ອງ ແລ້ວກະໃສ່ຜັກຂະນຳນີ້. ມາເດີ ມາເດີ FC ມາທຸກຄົນນີ້. ແຊບຫຼາຍພີ່ນ້ອງ ແລະອັນນີ້ໝົກພີ່ນ້ອງເອີຍ ໝົກເຫຼືອຫວ່າງເຊົ້າເນາະ ເຫຼືອຕອນເຊົ້າ. ອັນນີ້ໝົກໄກ່ ໃສ່ໄຂ່ໄກ່ພີ່ນ້ອງ ແລະໃສ່ເສັ້ນນຳ. ແມ່ກິນປາ ແມ່ບໍ່ຢາກ ມັນຢ້ານວ່າຫວັດເພີ່ມ. ເພີ່ມເຈັບເພີ່ມໄຂ້. ແຊບຫຼາຍພີ່ນ້ອງ. ແກງປາ. ປານີ້ ປີ້ງ ປີ້ງກໍແກງແຊບ ຄັນບໍ່ໄດ້ປີ້ງກ່ອນບໍ່ແຊບ ປີ້ງກ່ອນຈັ່ງແກງ. ປານ້ອຍໆ ປາຈາດ. ເສຍ ນ້ຳປາດຸກ. ເຂົ້າໜຽວ ເຂົ້າໜຽວຢູ່ຕິບກໍເຕັມ. ທີມບ້ານຫ້ວຍ. ແຊບພີ່ນ້ອງເອີຍ ອົບໝອກນີ້ແຊບຂະໜາດ. ເອົາ ຄລິບນີ້ບໍ່ມີຫຍັງຫຼາຍ FC ຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈບ່າວເຊນເນາະ. ເອົາ ຄລິບນີ້ຂໍຄຳວ່າ ສະຫວັດດີ ສະບາຍດີ ບາຍບາຍ.